ສະບາຍດີທຸກຄົນ. ສຳລັບຄລິບນີ້ເນາະ ຈະມາເຮັດໜ້າທີ່ແທນອ້າຍ ກະຄືຈະມາເບິ່ງ ພາມາເບິ່ງໄຮໄລຂອງສະຖານທີ່ແຫ່ງນີ້ເນາະ ພູພະນັງ ເປັນອີກສະຖານທີ່ແຫ່ງໜຶ່ງທີ່ວ່າໜ້າສົນໃຈ ສຳລັບໃຜທີ່ວ່າປີນພູລົງມາແລ້ວ ຢາກມາພັກຜ່ອນຢູ່ນີ້ກະໄດ້ເດ້. ເປັນສວນດອກບົວ ແຕ່ວ່າຊ່ວງນີ້ດອກບົວຍັງບໍ່ອອກດອກເທື່ອ ແຕ່ວ່າອາດຈະບາງຄົນທີ່ວ່າມາໂຊກດີເນາະ ກໍຈະເຫັນດອກບົວ ອາດຈະມາຖືກຕອນລະດູທີ່ດອກບົວອອກດອກ ແລະ ສຳລັບໃຜທີ່ວ່າຕອນເດີນທາງມາ ແລະ ກະວ່າຕົວເອງຈະຂຶ້ນໄປຈຸດຊົມວິວຂອງພູພະນັງບໍ່ໄດ້ ກໍສາມາດມາແວະພັກເຊົາຢູ່ນີ້ກ່ອນກະໄດ້ ຫຼືວ່າຈະມາລໍຖ້າໝູ່ຢູ່ນີ້ກະໄດ້ ເພາະວ່າບ່ອນນີ້ກະຖືວ່າເປັນບ່ອນອີກບ່ອນໜຶ່ງທີ່ວ່າສາມາດໃຊ້ປິກນິກ ກິນເຂົ້າ ຫຼືວ່ານັ່ງພັກຜ່ອນຊົມວິວສວນດອກບົວກັບໝູ່ເພື່ອນກໍໄດ້ຄືກັນ. ແຕ່ສຳລັບໃຜທີ່ວ່າໝັ້ນໃຈໃນຕົວເອງ ໃນສຸຂະພາບຂອງຕົວເອງ ແລະ ຄິດວ່າຕົວເອງຂຶ້ນໄປຈຸດເທິງສຸດພຸ້ນນະ ຂອງພູພະນັງໄດ້ ກໍຂຶ້ນໄປເລີຍ ເພາະວ່າທາງເທິງກໍງາມຄືກັນ ສາມາດຊົມວິວທິວທັດທີ່ສວຍງາມ. ຝາກແດ່ເດີ ຜູ້ໃດທີ່ວ່າມັກການຜະຈົນໄພ ມັກຄວາມງຽບສະຫງົບ ຢາກອອກມາພັກຜ່ອນ ມາອອກກຳລັງກາຍ ສະຖານທີ່ແຫ່ງນີ້ກໍເປັນອີກສະຖານທີ່ແຫ່ງໜຶ່ງທີ່ວ່າໜ້າສົນໃຈ. ວິວຂອງສວນບົວ ໜອງບົວ ຈະມີຫີນອ້ອມຮອບ ງາມແຮງ. ມາທ່ຽວຫຼາຍໆເດີ. ບາຍບາຍ.